ສະບາຍດີເນາະ FC ຂອງອຸດດິດວົງທັງໝົດທຸກຄົນເນາະ. ມື້ນີ້ກໍຊິມາເບິ່ງການເທປູນເນາະ ເທປູນເຮັດພື້ນລານຂອງປ້ຳນ້ຳມັນເນາະ. ການກະກຽມເຮົາກໍຫຼາຍຂັ້ນຕອນສົມຄວນພີ່ນ້ອງເນາະ. ພື້ນຕົ້ນກໍພື້ນຊາຍເຮົານີ້ເນາະ ພື້ນຊາຍຕ້ອງໄດ້ໃຊ້ຈັກລີດຕົວນີ້ເນາະ ປັບແລ້ວກໍລີດ ຫົດນ້ຳແລ້ວກໍລີດພີ່ນ້ອງ. ຈາກນັ້ນກໍປູຜ້າຢາງ ປູຜ້າຢາງຕົວນີ້ ແລ້ວກະເຫຼັກທີ່ຂ້າພະເຈົ້າສອນວິທີມັດຄລິບກ່ອນຫັ້ນເນາະ ເອົາມາມັດ. ແລ້ວກະຕົວນີ້ຕົວສຳຄັນພີ່ນ້ອງ ເຮັດໃຫ້ເຫຼັກຍົງ ເຮັດໃຫ້ເຫຼັກສູງ ເພື່ອບໍ່ໃຫ້ເຫຼັກແຈກ ຄືຂາໄກ່ ພາສາບ້ານເຮົາ ພາສາລາວຄືຂາໄກ່ເນາະ. ມັດໃຫ້ມັນຄົງໂຕ ຢູ່ແຈມັນພີ່ນ້ອງ ແຈຂອບປູນ ຈຳເປັນຕ້ອງໃຊ້ເຫຼັກຕົວນີ້ ເພາະເວລາເຮົາເທດົນໆໄປ ປູນມັນຈະແຫ້ງເນາະ. ຖ້າເຮົາໃຊ້ເຫຼັກຕົວນີ້ຍຶດໄວ້ ມັນຈະບໍ່ແຫ້ງພີ່ນ້ອງ. ແຕ່ປູນເພິ່ນເທໄດ້ສອງລົດແລ້ວ ອັນນີ້ຕົກຢູ່ 10 ກວ່າແມັດກ້ອນ. ນີ້ກໍປູນຂອງໂຮງງານພີ່ນ້ອງ 30 MPA ເນາະ ຄວາມໜາແໜ້ນຂອງປູນ. ເພິ່ນຈະກວດໜ້າປູນ ຫຼັງຈາກນັ້ນກໍ ຫຼັງຈາກກວດໜ້າປູນກໍມີຈັກສັວພີ່ນ້ອງ ຈະໃຊ້ຕົວນີ້ເປັນຕົວສັວໜ້າມັນ ສັວໜ້າປູນ. ຈັກສັວຕົວນີ້ແລ້ວ ປະມັນແຫ້ງໜ້ອຍໜຶ່ງ ກໍຄືມາຕົວນີ້ພີ່ນ້ອງ ຈະໃຊ້ໃບຕົວນີ້ຂັດ ຕົວນີ້ຈະເປັນຂັດມັນເນາະ ໃບຂັດມັນເລີຍຕົວນີ້. ຈັກໜ້ອຍມາເບິ່ງນຳກັນເນາະ ວິທີເພິ່ນໃຊ້ຈັກຂັດມັນວ່າເປັນຈັ່ງໃດນີ້ເນາະ. ການເປີດໜ້າປູນພີ່ນ້ອງ ບໍ່ງ່າຍແລ້ວກໍບໍ່ຍາກ. ເຮົາກວດມາໃນນີ້ ຮູ້ເນື້ອທີ່ຂອງປູນມັນວ່າງ ເຮົາກໍໃຫ້ ອ້າຍນ້ອງຊວນໄປໃສ່ ຊວນໄປໃສ່ບ່ອນມັນຫຼຸບ ແລ້ວເຮົາກໍກວດອີກ ກວດປະມານສີ່ຫ້າເທື່ອ ຈົນມັນໄດ້ໜ້າປູນທີ່ເຮົາຕ້ອງການພີ່ນ້ອງ. ແລ້ວຈັ່ງປະໃຫ້ມັນແຫ້ງ ແລ້ວຈັ່ງມາສັວ ຄືຂ້າພະເຈົ້າເວົ້າໄປກ່ອນໜ້ານັ້ນເນາະ. ເອົາ ຈັກໜ້ອຍມາເບິ່ງ ຕິດຕາມການສັວໜ້າປູນເດີພີ່ນ້ອງ. ຕົວນີ້ກະເກົ່າເນາະພີ່ນ້ອງ ນີ້ເພິ່ນຈະເປັນການປາດໜ້າປູນ ຄ້າຍໆປາດສາມຫຼ່ຽມພີ່ນ້ອງ ແຕ່ອັນນີ້ມັນຍາວ 5 ແມັດ ກໍເລີຍໃຊ້ເຟີດຕົວນີ້ປາດໜ້າປູນ ເພື່ອເກັບໝາກຫີນໝາກຫຍັງເນາະ ທີ່ມັນຟູຢູ່ ເພື່ອກວດໃຫ້ມັນນຽບ. ອັນນີ້ກໍຊ່າງມືໂປເນາະ ອັນນີ້ຄືຊ່າງໃຫຍ່ຂອງບໍລິສັດ JKP ເນາະ ວ່າປະສົບປະການ 20 ກວ່າປີເນາະ ຢູ່ກັບບໍລິສັດ ຖືວ່າສີມືແນ່ນອນເນາະ. ໂຕລານໂຕນີ້ກໍ 4,000 ຕາແມັດ ເພິ່ນກໍເປັນຜູ້ຮັບຜິດຊອບໝົດທັງໝົດລານເລີຍເນາະ. ເອົາ ອີກຈັກໜ້ອຍມາເບິ່ງການສັວຈັກເດີພີ່ນ້ອງ ຕິດຕາມກັນຍາວໆເລີຍມື້ນີ້. ສັວໜ້າປູນເນາະ ບາດນີ້ປະກອບອາວຸດລະ. ບັງຄັບໃຫ້ຫີນທີ່ຟູຂຶ້ນເປັນ ສ່ວນຫຼາຍມັນເປັນເມັດເນາະ ຈະຈົມລົງ ໃຫ້ເຫັນແຕ່ໜ້າປູນ ໃຫ້ໜ້າປູນເຮົາຈະນຽນ. ຖືວ່າງານຫາກິນຂອງຊ່າງດອນໂດຍສະເພາະເນາະ. ອະນາໄມຂອບມາແລ້ວ ເອົາປູນໄປໃສ່ບ່ອນມັນນະຮະ ເອົາກະຄຸມາໃສ່ຂີ້ປູນນີ້ ແລ້ວຈັ່ງເອົາໃສ່ບ່ອນມັນຫຼຸບຫັ້ນ. ຜ່ານໄປ 15 ນາທີພີ່ນ້ອງ ກໍເລີ່ມຄັດໄປທາງຂວາງບາດນີ້ເນາະ. ເມື່ອກີ້ນີ້ເພິ່ນຄັດໄປທາງຍາວ ແຕ່ວ່າຂ້າພະເຈົ້າຊິໄປຊ່ອຍເພິ່ນຄັດເນາະ. ດຽວຊິຊ່ອຍນາຍຊ່າງເພິ່ນ ເພາະວ່າຂ້າພະເຈົ້າກໍໄດ້ຄຸກຄີນຳເພິ່ນກໍຈົນເປັນພີ່ນ້ອງ ບໍ່ໄດ້ຮຽນຢູ່ຊິໃດດອກ ຢູ່ນຳເພິ່ນນີ້ແຫຼະ. ເອົາ ບາດນີ້ຂ້າພະເຈົ້າກໍຊິໄປຊ່ອຍນາຍຊ່າງເພິ່ນພີ່ນ້ອງເນາະ ເພາະວ່າປົກກະຕິຂ້າພະເຈົ້າກໍເຄີຍເຮັດຜ່ານມາເນາະ ກໍເດີ່ນນີ້ແຫຼະເນາະ ຈົນເປັນພີ່ນ້ອງ. ມັນກໍບໍ່ໄດ້ຍາກ ມີແຕ່ການບັງຄັບ ມືຕ້ອງແຂງໆນະພີ່ນ້ອງ. ກໍຂັດໄປເລື້ອຍໆເນາະ ເອົາຈົນເກົ້າລົບສິບລົບ ຈົນເນື້ອປູນມັນມັນ ຄືເຮົາຂັດມັນຢູ່ໃນຕາມເຮືອນຕາມຊານ ພໍແຕ່ໃຊ້ຈັກພີ່ນ້ອງ. ແລ້ວກໍສັບພະຄຸນຈັກໂຕນີ້ຖືວ່າສຸດຍອດ ສະເພາະເຮົາໃຊ້ແຮງຄົນເນາະ. ອັນນີ້ມັນຈະເປັນການຂັດມັນ ຖ້າລານເດີ່ນບ້ານແມ່ນຫຍັງ ສ່ວນຫຼາຍເຂົາເຈົ້າຈະບໍ່ຂັດມັນແບບນີ້ເນາະ ເພາະວ່າມັນມື່ນພີ່ນ້ອງ. ອັນນີ້ແຕ່ອີງຕາມມາດຕະຖານຂອງບໍລິສັດເຈົ້າຂອງປ້ຳ ຫຼືວ່າມາດຕະຖານຂອງປ້ຳເພິ່ນເຮັດໃຫ້ມັນ ໃຫ້ມັນເງົາເພິ່ນວ່າເນາະ ກໍເລີຍວ່າໄດ້ເຮັດຕາມເພິ່ນກຳນົດມາ ຄືການຂັດມັນ ກໍເລີຍໄດ້ໃຊ້ຈັກໂຕນີ້ມາຂັດມັນ. ກະເບິ່ງກັນໄປອີກ ແລະ ຂ້າພະເຈົ້າ ຕອນທ້າຍຂ້າພະເຈົ້າຈະໃຫ້ເບິ່ງເນື້ອປູນທີ່ຂັດແລ້ວມັນຊິເປັນຈັ່ງໃດເນາະ ເພາະອີກຕ້ອງຂັດອີກດົນເນາະ ມັນຈະໃຊ້ເວລາ ກໍເລີຍວ່າຖ້າເບິ່ງຕອນທ້າຍເລີຍວ່າມັນຊິເປັນຈັ່ງໃດເນາະພີ່ນ້ອງ ຊິງາມບໍ່ ຫຼືຊິເປັນຈັ່ງໃດ. ນີ້ເນາະພີ່ນ້ອງ ຜ່ານການຂັດມັນໄດ້ສ່ຳນີ້ແຫຼະ ຈົນເງົາຈົນເຫຼື້ອມເລີຍ. ເອົາ ຂອບໃຈເນາະ FC ທັງຫຼາຍທີ່ຕິດຕາມຮັບຊົມເນາະ ຖອດຖອນບົດຮຽນນຳກັນເນາະ ເລື່ອງການເທພື້ນລານຂອງປ້ຳນ້ຳມັນຂອງບໍລິສັດໜຶ່ງເນາະ ກໍປະມານນີ້. ເອົາ ຂອບໃຈຫຼາຍໆເນາະ ໂຊກດີ ສະບາຍດີ.